ສະບາຍດີພີ່ນ້ອງປ້ອງປາຍມາທຸກຜູ້ທຸກຄົນ, ພົບກັນເຊັ່ນເກົ່າເຊັ່ນເຄີຍກັບຊ່ອງຄອບຄົວແມ່ສີວິໄລພອນ. ຄລິບນີ້ກໍຊິພາມາເລາະຜາສາດເຮືອນຫີນ, ສະຖານທີ່ບູຮານເກົ່າແກ່ນັບພັນປີ ຢູ່ທີ່ບ້ານດົງດອກໄມ້ ເມືອງໄຊພູທອງ ແຂວງສະຫວັນນະເຂດ. ເຮົາຈະມາເບິ່ງນຳກັນເລີຍ, ມາເລາະນຳກັນເລີຍ. ອັນນີ້ແມ່ນຢູ່ທາງໃນວັດ. ສະບາຍດີທຸກຄົນ, ມື້ນີ້ຊິພາມາເລາະສະຖານທີ່ບູຮານເກົ່າແກ່ຂອງເມືອງໄຊພູທອງ, ນັ້ນກໍຄືເຮືອນຫີນ. ຕົ້ນໄມ້ໃບຫຍ້າງາມ, ຕົ້ນໃຫຍ່ໆ. ນີ້ ກ້ອນຫີນກະກ້ອນໃຫຍ່ໆ. ກ້ອນຫີນໄດ້ຫຼາຍພັນປີເລີຍ. ເຂົ້າມາກໍຈະມີເຮືອນຫີນ ແລ້ວກໍຈະມີບ່ອນອັນສ່ຽງຊີ ນີ້ ຄູບາເພິ່ນຕິດແຄມຂອງເລີຍ. ນີ້ ອັນນີ້ທາງດ້ານໜ້າເດີ ມີຂອງໃຫ້ຕີ. ມີຂັນຫ້າ ມີຂັນໝາກເບັງຄູ່ໜຶ່ງ ມາໄຫວ້ພະ. ອຸຕຸ້ຍເລີຍເຊີ ອັນນັ້ນເນາະ. ອັນນີ້ເຂົ້າໄປທາງໃນຈະມີບ່ອນອັນກາບໄຫວ້ຄາລະບູຊາ ຕາມເຮົາອັນອະທິຖານຂອງຊາວພຸດນັ້ນແຫຼະ. ກໍມີດອກໄມ້ເນາະ ຂັນໝາກເບັງເພິ່ນແຕ່ງໄວ້ໃຫ້ຊຸດໜຶ່ງຈະ 10,000 ກີບ. ແຕ່ຜູ້ໃດອັນນຸ່ງສົ້ງມາແລ້ວເພິ່ນບໍ່ໃຫ້ຂຶ້ນໄປເດີ ສຳລັບຜູ້ຍິງຫັ້ນນະ. ກ້ອນຫີນກະກ້ອນໃຫຍ່ໆ. ເອົາລະ. ບັນຍາກາດອ້ອມອັນເຂື່ອນຫີນ. ມ່ານອັນນີ້ບໍ່ ມ່ານອັນນີ້ບໍ່ ຈັກໄດ້ຫາກໍບໍ່ໄດ້ຍິນດອກ ຢ້ານວ່າມີຫຼິ້ນຜູ້ນັ້ນຜູ້ນີ້ມ່ານເປັນສິກນະ. ເພິ່ນບໍ່ໃຫ້ຢູ່ແລ້ວ ບໍ່ໃຫ້ຢູ່ ແຕ່ວ່າອັນນັ້ນ ມ່ານອັນນີ້ບໍ່ ມ່ານອັນນີ້ບໍ່ ຈັກໄດ້ຫາກໍບໍ່ໄດ້ຍິນດອກ ຢ້ານວ່າມີຫຼິ້ນຜູ້ນັ້ນຜູ້ນີ້ມ່ານເປັນສິກນະ.